ພີ້ ອຸ້ມນ້ອງເຂົ້າມາພີ້. ນີ້ ເຫັນບໍ່? ນ້ອງເຈົ້າກໍເຍີະນົມເດ້ນີ້. ບໍ່ ບຸນເພັງ ນັ່ງລົງບັດນີ້. ສະບາຍດີ ສະຫວັດດີຄ່ະປ້າລຸງ. ສະຫວັດດີຄ່ະປ້າລຸງ. ອັນນີ້ເດ້ ອັນນີ້ກໍສະຫວັດດີຄ່ະ ເບິ່ງດູຫັ້ນ. ບໍ່ຕົ້ມເຂົ້າ ຂ້ອຍ ມັນກິນບໍ່ໄດ້ອີກອັນນີ້. ກິນເຂົ້າແລ້ວ ກິນເຂົ້າຕົ້ມແລ້ວເຈັບທ້ອງ ເຈັບອີກ. ອໍ ອັນນີ້ເຫດຜົນຄືເພິ່ນບໍ່ຕົ້ມເຂົ້າໃສ່ໄຂ່ໃຫ້ລູກກິນ. ບໍ່ໃຫ້ຕົ້ມ ຕົ້ມໄຂ່ເດ້ ຕົ້ມໄຂ່ຍຳກັບເຂົ້າໄດ້ບໍ່? ໄດ້. ມັນກິນແລ້ວເຊົ້າ. ແຕ່ວ່າໄຂ່ຍັງຢູ່ເນາະ. ຕົ້ມເຂົ້າແລ້ວກິນ ຕົ້ມເຂົ້າແລ້ວມັນເຈັບທ້ອງ. ບໍ່ມີເງິນບໍ່ມີຄຳ. ຊິໄປ ລູກຂ້ອຍນ້ອຍໆ ຂ້ອຍຢາກໄປຢູ່. ໃຫ້ລູກໃຫຍ່ກ່ອນເນາະ. ໂອ້ ຄັກເນາະ ໝົກແບບຊີ້ເນາະ. ກິນຢູ່ຂະໜົມນະ ເຂົາຂາຍໄດ້ເລີຍຂະໜົມນະ. ບຸນເພັງ ນີ້ຕະຫຼາດນ້ອຍມາແລ້ວຫະ. ບອກແມ່ໄວ້ ແມ່ຈະກິນຂະໜົມວ່າຊີ້ ຢ້ານລາວຕີ. ໃສແຫຼະ ເອົາແກະໃຫ້ເບິ່ງໜ້ອຍຕິ. ບອກຕິບຸນເພັງ ແມ່ຈະກິນຂະໜົມອັນນີ້ ສີເຫຼືອຫຼື. ເອົາໄປຊື້ກ່ອນ ໄປຊື້ກ່ອນ. ບຸນເພັງ ຈັດໄປ. ເອົາ ແມ່ເອົາເງິນ ໄປຊື້ເດ້. ໄປຊື້ ໄປຊື້. ເອົາ ແມ່ເອົາເງິນເດີແຫຼະ ຊິໄປ. ເອົານີ້ເດ້ ບ່າວນົງກໍຢູ່ຫັ້ນ. ເອົາໄປຊື້ ເອົາເລີຍ. ເຈົ້າຢາກກິນຫຍັງແຫຼະ? ເຈົ້າຢາກກິນຫຍັງ? ເພິ່ນຢູ່ຫະ ເຈົ້ານັ້ນເພິ່ນໄປເດ້. ໄປ ໄປ ຍັງບໍ່ໄດ້ສຸກນະ. ເສຍແລ້ວ. ແຕ່ແຊບເນາະ. ໝົກຂຽດ ໝົກຂຽດ ສາວລອຍໝົກຂຽດເດີພີ່ນ້ອງ. ດອຍຕ້ອງແຕ່ງຢູ່ ນາງເກັມໃຫ້ອ້າຍເກິ່ງ. ຢ່າວ່າໄດ້ແກ້ມເຫຼົ້າ ຈັ່ງວ່າເພິ່ນຊິ ແລ້ວແຕ່ເພິ່ນເລີຍບໍ່? ເພິ່ນເລີຍເດ້ໝານີ້. ໂອ້ຍ ວ່າຊິເອົາຂະໜົມມາຄົນກິນ ພັດວ່າຫາກະເຫັນນະ. ມາ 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 ເຮົາມາພີ້ ອ້າຍຊິເອົາຂະໜົມມາກິນ. ອ້າຍມີແນວມາຖາມເຈົ້າບຸນເພັງ. ນີ້ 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 ອ້າຍມີແນວມາຖາມນະ. ມື້ນີ້ບຸນມີຕຶ ເອ ໄອ້ດຶກເອເທື່ອລາຍມາກັນໄດ້. ມາພີ້ ພີ້ ບ່າວຊິຖາມ ມາພີ້ ມາພີ້. ຢູ່ນຳນ້ອງເດີ. ພີ້ ພີ້ ອຸ້ມນ້ອງເຂົ້າມາພີ້. ນີ້ ເຫັນບໍ່? ນ້ອງເຈົ້າກໍເຍີະນົມເດ້ນີ້. ບໍ່ ບຸນເພັງ ນັ່ງລົງບັດນີ້. ສະບາຍດີ ສະຫວັດດີຄ່ະປ້າລຸງ. ສະຫວັດດີຄ່ະປ້າລຸງ. ອັນນີ້ເດ້ ອັນນີ້ກໍສະຫວັດດີຄ່ະ ເບິ່ງດູຫັ້ນ. ເຫັນແຕ່ກົ້ນ. ເອົ້າ ບຸນເພັງ ຈັກມື້ແລ້ວນຸ່ງຊົງນະ? ສາມມື້ ຫາກະມື້ວານ. ນຸ່ງປັນຍ່າງໃສ່ຂີ້ດິນເນາະ. ມັນບອກຂ້ອຍມັກຊົງເຕງ. ອັນນີ້ແຫຼະນີ້ແຮ່ງຄັກນີ້ ນຸ່ງໄປຫຼິ້ນປີໃໝ່ລອຍ. ຈະເບິ່ງໂລດ ເຫັນບໍ່ ອັນຊົງຊ້າງຊົງເອອັນນີ້ ເຈົ້າເຄີຍເຫັນບໍ່? ໄວ້ນັ້ນແຫຼະ ເຂົາມັກນຸ່ງຊົງຂາໃຫຍ່. ຂ້ອຍຂໍໄດ້ເບິ່ງໃຫ້ກ່ອນ. ບຸນເພັງ ອ້າຍຊິຖາມຢ່າງໜຶ່ງ ເຈົ້າຢ່າໂຕ້ອ້າຍເດີ ເຈົ້າຢ່າໂຕ້ອ້າຍເດີ. ແມ່ເຈົ້າຊື້ບໍ່ ອັນສົມຜັກມື້ນັ້ນນະ? ຊັ້ນລະວ່າ ເອົາມາເງິນໄປຊື້ອີກ. ເອົາອີ່ແຫຼະ ພໍໄດ້ກິນ. ຊິເອົາມາຊື້ເງິນຍັງບໍ່ທັນຮອດເດືອນ ຖາມເອົາ ຖາມເອົາ. ໂອ້ ເຈົ້ານີ້ບໍ່ໄດ້ຮອດເດືອນເນາະ. ຍັງຫັ້ນແຫຼະເນາະ. ຂ້ອຍເປັນປີ ຂ້ອຍບໍ່ໄດ້ເປັນເດືອນ. ບ່າວນົງຄືໄວແທ້. ເອົາ ບ່າວນົງ ອັນນັ້ນເຈົ້າພັດຜູ້ຫຼັກຜູ້ໃຫຍ່ເຈົ້າເນາະ FC ເຈົ້າຝາກໄປທາງນັ້ນກໍແມ່ນແຫຼະ. ຂ້ອຍມີແຕ່ເງິນຂ້ອຍເອງເດ້ ຈົກອອກ. ມັນກໍມີໄດ້ຮອດເດືອນແລ້ວເນາະ ຂ້ອຍນີ້ເປັນປີຂ້ອຍ. ຮອດປີ ຮອດບໍ່ວ່າ. ສະຫວັດດີ ວ່າໄໝ ສະຫວັດດີຄ່ະ ຂອບຄຸນ ຂອບຄຸນຄ່ະ ຢ້ຽມມາກ. ສະຫວັດດີຄ່ະ ວ່າຊັ້ນ. ມານີ້ ມານີ້ ເອົາອີ່ນີ້ ມາພີ້ ມາຫາເອີຍນີ້. ເອົາ ຂອບຄຸນຄ່ະ ຂອບຄຸນຄ່ະ ຢ້ຽມມາກ. ນີ້ແບ່ງເພິ່ນວ່າ ເດ້ ຜູ້ຢູ່ທາງຫຼັງຫະ ລືມແລ້ວບໍ່? ເອົາໃຫ້ກິນແດ່ ແມ່ຫັ້ນ. ແບ່ງໃຫ້ແມ່ກິນນຳແຫຼະ. ຈັ່ງຊັ້ນແຫຼະ ລູກທີ່ດີຕ້ອງແບ່ງໃຫ້ແມ່. ເຈົ້າພະມັກກິນເນາະ ຂະໜົມອັນນີ້ເນາະ. ຮະ ເອີ້ນແມ່ຫະ ເອີ້ນແມ່. ເອີ້ນແມ່ໄປເດີເດ້ຫະ. ແນ່ ຕົວນັ້ນລະມາ ຕົວນັ້ນລະມາ. ກຳລັງດີໃຈຊິໄດ້ເງິນ. ບຸນເພັງ ເກືອບແມ່ນໄດ້ເງິນໄປຊື້ນ້ຳປັ່ນ ຮ້ອຍເອີຍ. ໄດ້ເງິນຫັ້ນ ໂອ້ຍ. ສາວລອຍ ເຈົ້າຕົ້ມເຂົ້າໃຫ້ບຸນມີກິນນະວະ. ຂ້ອຍຊິເບິ່ງເຈົ້ານີ້ນະ ເຈົ້າຊິຕົ້ມເປັນຢູ່ບໍ່ລະ? ຢາກເຫັນ ຢາກເຫັນ. ມັນກິນແລ້ວ ມັນຊິຕົ້ມໄດ້ລະ. ຮະ? ມັນກິນເຂົ້າແລ້ວ. ຢາກເຫັນນີ້ຕິ ຕົ້ມໜ້ອຍໜຶ່ງກໍໄດ້. ເຮົາຕ້ອງມືເປັນ. ໂອ້ຍ ຈົບກັນ. ຮະ? ຕົ້ມໜ້ອຍໜຶ່ງ ຕົ້ມໄວ້ໃຫ້ລາວກິນຕອນເພນກໍໄດ້. ໄດ້ຢູ່ບໍ່ລະ? ຕົ້ມໃຫ້ FC ເບິ່ງນີ້ນະ. ໄດ້ບໍ່ລະ? ເອົາພີ່ FC ເດີ ບໍ່ໃຫ້ຝາກໃຫ້. ຝາກ ໂອ້ຍ ເພິ່ນແຮ່ງຝາກຕະຫຼອດແຫຼະ. ເຊື່ອເຈົ້າ. ອ້າວ ເຈົ້າວ່າພໍ່ຈະລູນໄມ່ເບິ່ງເຈົ້າບໍ່ນີ້ຮະ? ເພິ່ນເບິ່ງຢູ່ໄດ໋ນີ້ຮະ. ເຈົ້າຢ່າໄດ້ ເພິ່ນ ຈັກໜ້ອຍເພິ່ນຊິວ່າ ຈັກໜ້ອຍມີຕົ້ມເຂົ້າ ມີຕົ້ມນ້ຳໃຫ້ບຸນມີກັບບຸນເພັງກິນ. ໂອ້ຍ ລູກຂ້ອຍກິນແລ້ວ. ກິນແລ້ວ ແລ້ວມີຕົ້ມ ບໍ່ໄດ້ຕົ້ມ. ເອີຍ ເອົ້າ ໃຫ້ກິນເຂົ້າຕົ້ມຫັ້ນ ມັນເຈັບທ້ອງອີກ ອັນນີ້ຫັ້ນ. ມັນແໜ້ນ. ອັນນີ້ເຫດຜົນຄື ຂ້ອຍ ໄປເປົ່າເດີ ມື້ຄືນນີ້ມັນນອນບໍ່ໄດ້ເດ້. ກິນເຂົ້າຕົ້ມ. ເຫດຜົນຄືບໍ່ຕົ້ມເຂົ້າ. ຂ້ອຍ ມັນກິນບໍ່ໄດ້ອີກອັນນີ້. ກິນເຂົ້າແລ້ວ ກິນເຂົ້າຕົ້ມແລ້ວເຈັບທ້ອງ. ເຈັບອີກ. ອໍ ອັນນີ້ເຫດຜົນຄືເພິ່ນບໍ່ຕົ້ມເຂົ້າໃສ່ໄຂ່ໃຫ້ລູກກິນ. ບໍ່ໃຫ້ຕົ້ມ. ຕົ້ມໄຂ່ເດ້ ຕົ້ມໄຂ່ຍຳກັບເຂົ້າໄດ້ບໍ່? ໄດ້. ມັນກິນແລ້ວເຊົ້າ. ແຕ່ວ່າໄຂ່ຍັງຢູ່ເນາະ. ຕົ້ມເຂົ້າແລ້ວກິນ ຕົ້ມເຂົ້າແລ້ວມັນເຈັບທ້ອງ. ບໍ່ມີເງິນບໍ່ມີຄຳ. ຊິໄປກວດອີກ. ມັນຍາກຕອນນັ້ນຫັ້ນແຫຼະ. ເຕຍ ເຈົ້າເມືອໄນ ເຕຍ ເຕຍ ຖືກຕານ້ອງບໍ່? ນີ້ ສວດງັດ ແນ່ໆ ຕາຫຼໍ່ເລີຍເດ້ຫັ້ນເລີຍ. ໄດ້ນ້ອງຂີ້ຮ້າຍແລ້ວແນ່. ໂອ້ຍ ແພງເທື່ອ. ໄກ່ເອົາໄອ້ຍຳຫ້າວ ກໍລູກ ແກະໃຫ້ນ້ອງ. ໂອ້ຍ ມີຈັກ ມີຈ້າ ແລ້ວກໍແກະ ແກະເບິ່ງນັ້ນແຫຼະ ລອຍເດ້ ມັນຂາດເລີຍ. ແຊບວ່າຈົນເລມືເລແຂ້ງເນາະ ທີ່ນີ້ ມັນກໍພໍກິນຢູ່ເນາະ. ຢາກຄືເຂົ້າຈີ່ບໍ່? ເຄີຍກິນບໍ່ເຂົ້າຈີ່ປາເຕ? ນີ້ບອກລາວໃຫ້ຊື້ໃຫ້ແບບນີ້ໃຫ້. ຊື້ກໍກິນມື້ດຽວຫັ້ນເດ້. ເອົາດຽວ. ສົມມຸດໄດ້ຂະໜົມສົບໜຶ່ງເດ້ ຊິກິນຈັກມື້ກໍເອົາ? ມັນບໍ່ອີ່ມ. ມັນບໍ່ອີ່ມ. ໂອ້ຍ ກິນຊ່າງມີເລີໄດ້ຄັນນີ້. ຊິວ່າເຈົ້າຢາກໄດ້ໂທລະສັບຫັ້ນໄປກຸງເທບ. ເຈົ້າຫັ້ນ ມີແຕ່ຊິບອກລູກ ບຸນເພັງ ໂອ້ຍ ລາວໃຫຍ່ມາ ເຈົ້າເບິ່ງໂລດນີ້. ຂ້ອຍໄປເຮັດງານຫຍັງຊະ? ງານບ້ານກໍໄດ້ ງານສວນ ງານນີ້. ເຈົ້າເຫັນອະນາຄົດບຸນເພັງຢູ່ບໍ່? ຂ້ອຍຢາກໄປຢູ່ ຂ້ອຍຢາກໃຫ້ລູກຂ້ອຍໃຫຍ່ກ່ອນ. ຂ້ອຍວ່າຄັນບຸນເພັງໃຫຍ່ມານີ້ ລາວບໍ່ຢູ່ດອກບ້ານນີ້ ລາວຊິໄປກຸງເທບ. ໄປລະ. ເບິ່ງຄົນນີ້ສະຫຼາດເດ້ນີ້ ຖ້າລາວໄດ້ໄປເຮັດເມືອງໃຫຍ່ນີ້ ໂອ້ຍ ຍັງເຕັກງາມກວ່ານີ້ອີກ. ໄປກັບເອື້ອຍຂ້ອຍ. ຍັງເຕັກງາມ ຍັງເຕັກສວຍ. ມ່ວນນະບຸນເພັງ. ເຈົ້າເບິ່ງລາວມັກເວົ້າມັກຈາ ການປາກການເວົ້າຂອງລາວ. ບາງທີລາວອາດຈະໄດ້ຜົວຝຣັ່ງກໍມີໄດ້ນະ ເນາະ. ເອົາຢູ່ວ່າຜົວຝຣັ່ງ? ເລີຍ ຜົວຝຣັ່ງຕັດທຶບ. ເບິ່ງລາວແມ່ນີ້ມັກເວົ້າມັກຈາ ສະຫຼາດເວົ້າ. ບັດລາວໄດ້ຮຽນໜັງສືນີ້ແຮງເຕັກ ລາວແຮງເກັ່ງແຫຼະ ບຸນເພັງຊ້ຳອີກເນາະ. ແມ່ກໍພັດຢູ່ເຮີລູກຫັ້ນໄປຫາເງິນ ເດັກນ້ອຍອາຍຸ 5-6 ປີ. ໃຫ້ຂ້ອຍໄປຫາອີກ. ເຈົ້າມີໄປຫາເອງ ຊິເຮັດຈັ່ງໃດ? ລູກຂ້ອຍນ້ອຍໆ ຂ້ອຍຢາກໄປຢູ່. ໃຫ້ລູກໃຫຍ່ກ່ອນເນາະ. ໃຫ້ລູກຂ້ອຍໃຫຍ່ກ່ອນ ຂ້ອຍຢາກໄປ. ຕອນນັ້ນເຮົາຖາມຢູ່ ພໍ່ໃຫຍ່ເກິ່ງ ເຮົາຖາມວ່າ ພໍ່ໃຫຍ່ເກິ່ງ ຄັນຊັ້ນກະເມເຈົ້າ ອັນເຈົ້າໄປເຮັດງານຢູ່ໄທແຫຼະ ເມເຈົ້າຢູ່ລາວນີ້ໄດ້ບໍ່? ເພິ່ນວ່າບໍ່ໄດ້ ເພິ່ນວ່າເປັນຫ່ວງ ຢ້ານບາງທີເກີດບ້າໝູຂຶ້ນມາແລ້ວຢ້ານຊັກ ຢ້ານນັ້ນນະ. ກໍຄືຊິແມ່ນຄວາມລາວແລ້ວ ລາວກໍຍັງເປັນຫ່ວງຢູ່ເນາະ. ບາງທີເຈົ້າໄປ ເຫັນບໍ່ ຄືຕອນເຈົ້າເຫົ່າປ່າຕອນນັ້ນເດ້ ເຮົາເຮັດອັນນັ້ນ ບໍ່ໄດ້ກິນຢາ. ເຈົ້າເປັນຕອນແບບນັ້ນນະ ກິນຢາທຳມະດາ. ບັດປັບລາວມີຢູ່ອີກບາດຊີ້ເນາະ. ມັນໄລຍະບາດນັ້ນນະ ມາຜົມ ເຈົ້າເຫັນນີ້ແຫຼະ ນີ້ຊື່ຂະໜົມຫວານ ແມ່ໝົດແລ້ວ. ຍັງເຫຼືອແຕ່ຖົງຢາງບັດນີ້. ໄປລັກຊື້ມາຂາຍ. ແອ້ມບໍ່ ບຸນເພັງ? ແຊບບໍ່ຂະໜົມອະ? ຢາກກິນອີກ. ຢາກກິນອີກ. ກິນມື້ດຽວໝົດເລີຍບໍ່ ສົບໜຶ່ງຫະ? ກິນໝົດເລີຍ. ວ່າຊິມີຈົ່ງໄວ້ກິນມື້ໜ້າອີກບໍ່? ຮະ? ຄັນເຈົ້າຈົ່ງໄວ້ເດ້ ແມ່ຊິລັກກິນຢູ່ບໍ່? ລັກກິນໝົດ. ບໍ່ເລົ່າໃຫ້. ລັກກິນໝົດເລີຍ. ນີ້ວ່າມີແມ່ນເຈົ້າເຊີຮ້າຍແມ່ນະ? ບໍ່. ມີແມ່ນເຈົ້າເວົ້າໃຫ້ລາວບໍ່ຫະ? ບໍ່. ນີ້ຂະໜົມ ນີ້ຂະໜົມ ເອົາທິບ ເອົາໄກ່ເກືອທິບ ເອົາໄກ່ ປີລັກເອົາໄປຫາ. ຈັ່ງຊັ້ນຊິໄດ້ຄາຍເຂດແນວນີ້ເນາະ. ເອີ ເພິ່ນນີ້ຊິເຮັດເພິ່ນ ລາວນອນຈັກໂມງອັນນີ້ຫະ? ຕອນເຊົ້າລາວໄດ້ນອນຢູ່ບໍ່? ຂໍເງິນນຳແມ່ນະ ແມ່ໄປຊື້ນ້ຳປັ່ນນະ ບຸນເພັງ. ໂອ້ຍ ເງິນຄວ້າມາທີ່ໃສ? ຂະໜາດຊື້ບັກພິກ ຊື້ເກືອກໍບໍ່ໄດ້ເງິນ. ເງິນໃນໃຫ້ເດ້ ມັນລະບໍ່ 10 ພັນນະບໍ່? 10 ພັນກິນຮອດສີ່ຫ້າມື້ພຸ້ນບໍ່? 10 ພັນກໍໄດ້ແຕ່ມື້ດຽວ ສ່ຳວ່າແລ້ວເນາະ ສາວລອຍ. ມີແມ່ນເງິນເຕັມຖົງນີ້ໄປຈັກ. ເອີ ໄດ້ໄປຢູ່ບໍ່ບຸນມື້ນັ້ນນະ? ຖາມແດ່. ໄປເລີຍ. ໄປບໍ່? ເຫັນບໍ່ ລຳຫຼໍ່ລຳເລີງ? ຄົນຫຼາຍເນາະ. ໄປກັບໃຜເລີ ບຸນເພັງ? ໄປກັບແມ່ນີ້. ໄປບໍ່? ຈັກໂມງມາ? ປ້າ ສອດແຈ້ງ. ຂີ່ລົດຫຍັງ? ຂ້ອຍຢາກນອນ ນອນກັນຫຼັບ ຫຼັບຢູ່ຫັ້ນ. ນອນຫັ້ນແລ້ວ. ເອີ ເຈົ້າໄປເນາະ. ຂ້ອຍຢາກເບິ່ງແມ່. ເອີ ເວົ້າສູ່ຟັງ. ຂ້ອຍເບິ່ງແລ້ວ ຂ້ອຍຢາກນອນ ຂ້ອຍເບິ່ງ. ນັ່ງແບບນີ້ເລີຍບໍ່? ນັ່ງເບິ່ງລຳເລີງນະ? ແບບນີ້ເລີຍ ຂ້ອຍນັ່ງ. ປູສາດບໍ່? ແມ່ນ ບຸນມີກໍນອນ ນອນຢູ່ນີ້. ເອີ ເຈົ້າກໍເອົາລູກໄປນຳ. ບຸນເພັງກໍໄປ. ບຸນເພັງໄດ້ນັ່ງແບບເລີງມື້ນັ້ນນະ. ອີອັນນີ້ກໍຮ້າຍເກີນ. ເປັນເตื้ອຢູ່ຄົນນັ້ນເตื้ອວ່າ ເຈົ້າຢາກກິນຂະໜົມບໍ່? ເອີ ບໍ່ ບຸນເພັງນັ່ງແບບເລີງ ນັ່ງເບິ່ງລຳເລີງ ນັ່ງແບບນີ້. ໂດຍ. ເອີ ເອີ ເພິ່ນໃຫ້ສາມເທື່ອສີ່ເທື່ອ. ເອີ ເພິ່ນໃຫ້ເຮັດເລີຍນະ ໃຫ້ເຮັດເລີຍລອຍ. ຢາກຍ່ຽວ. ຢາກຍ່ຽວ ໄປຄົນມັນຫຼາຍບໍ່? ຄົນຫຼາຍ ເລີຍໄມ່ໄດ້ອອກໄປ. ໂດຍ. ແລ້ວເຮັດແລ້ວຍ່ຽວຢູ່ຫັ້ນເລີຍບໍ່? ຄົນຫັ້ນຄືອັນນັ້ນເດ້ ຍ່ຽວຍົວຢູ່ ຍ່ຽວຍົວຢູ່. ເອີ ຈັກໂມງມາ? ຊອດແຈ້ງ ເອີ ເວົ້າແລ້ວ. ຂີ່ລົດຫຍັງ? ຂີ່ລົດໄຖ. ເອີ ຂ້ອຍຢາກນອນ ຂ້ອຍກໍຫຼັບ ຂ້ອຍນອນແລ້ວນີ້. ໂອ້ ເຫັນເຮົາຢູ່ບໍ່ຕອນທີ່ເຈົ້າໄປ? ບໍ່ເຫັນ. ຈັກໂມງທີ່ເຈົ້າໄປ? ເຈົ້າຂີ່ລົດນຳເພິ່ນເລີຍແນ່ນີ້? ຂີ່ລົດເລື່ອງ ລົດໄຖໃຜ? ລົດໄຖ ລົດໄຖອັນນັ້ນ ພໍ່ເວີນຫັ້ນເດ້. ໂອ້ ພໍ່ເວີນ. ອໍ ໂອ້ ໄປເສີຍເນາະ. ໂອ້ ນອນເຮືອນຜູ້ດຽວ. ແມ່ນ. ນອນຜູ້ດຽວ. ບຸນເພັງນະໃຫ້ ເພາະວ່າຢາກກິນຫຍັງ ໂອ້ໂຫ ໄປຢູ່ຕອນໄຫນ ໃຫ້ຄືປະ. ເອີ ຢ່າໄປເທື່ອ. ບັດຈະນອນເດ້ ເຫັນແລ້ວບັດນີ້ ຈະນອນຫັ້ນ ນອນຢູ່ຫັ້ນແຫຼະ. ນອນຢູ່ບ້ານລຳເລີງຫະ? ແມ່ນ. ຢູ່ແຕ່ຂີ້ດິນນັ້ນໃດ໋. ໂດຍ. ອໍ ມີເຮືອນຫຼັງບັກໃຫຍ່ ມີເຢຍນອນ ໄປນອນຢູ່ຂີ້ດິນ. ເພາະວ່າຍັງຂ້ອຍບໍ່ໄດ້ເອົາໄປ ລູກຂ້ອຍ ຂ້ອຍເຕັ້ນເລີຍ. ມາລຳໄປເຕັ້ນວງໃຫຍ່. ເອົາສະໜາມກໍໄປ. ຂ້ອຍບໍ່ໄດ້ເອົາໄປ ລູກຂ້ອຍໄປເລາະເລີຍ. ເອົ້າ ໄປກໍເປັນເພີ ໄປນະຊິເລາະໄມ່ໄດ້. ບໍ່ໄດ້ ໄດ້. ເອົ້າ ໄປກໍອຸ້ມຫຍັງ ອຸ້ມໄປ ເລາະໄປ. ມັນມີປະນົມນີ້ ຕອນໜ້າຂ້ອຍຊິໄປ. ໂອ້ ໄດ້ໄປແລ້ວ ຕັ້ງແຕ່ເກີດມາເປັນຄົນ ຫາກໍຄັ້ງແລກໃນຊີວິດບໍ່? ແມ່ນ. ໂອ້ ຕັ້ງແຕ່ໄດ້ລູກໄດ້ຜົວມາເນາະ. ເອີ ກະເຫັນແມ່ນບໍ່? ໄປອັນນີ້ແຫຼະ. ພໍ່ໃຫຍ່ເກິ່ງເອົາເງິນໃຫ້ຈັກພັນໄປບຸນ? ເປັນພັນພຸ້ນນະ. ເອີ ພໍໄປຊື້ກິນ 150,000. 150,000 ແມ່ນບໍ່? ໃສ່ເຄຍລົດນ້ຳມັນນີ້. ເຂົາເກັບຜູ້ລະເທົ່າໃດ? ເງິນ ອໍ ນຳເຂົາ ນ້ຳມັນຫັ້ນໄດ໋. ເອີ ແມ່ເອີ້ນວ່າອ້າຍ. ເອີ ບໍ່ ເຂົາບໍ່ຢາກໄດ້ເງິນ. ຂີ່ລົດ ແຕ່ວ່າເພິ່ນອອກກັນເນາະ. ອັນນີ້ຢາກໄດ້ໝາກກ້ຽງ ຢາກໄດ້ຊົງແຕງແນ່ ໄປແລ້ວ. ບໍ່ ອັນໄປແລ້ວໄດ້ກິນເພິ່ນແລ້ວນີ້ ບຸນເພັງ. ຢາກກິນອັນນັ້ນແນ່ ໄດ້ ຕີນໄກ່ ໄດ້ກິນຕີນໄກ່ບໍ່? ກ້ຽງ. ໄດ້ເງິນຈັກພັນເຈົ້າຫາໄປ? ຂ້ອຍບໍ່ມີລູກເລີຍ ເພາະວ່າ ຂ້ອຍບໍ່ຕິດລະບົບພຸ້ນ ຢູ່ວົງໃຫຍ່ພຸ້ນ. ພໍດີແລ້ວ. ເຈົ້າເຫັນບໍ່ ເພິ່ນໄປເຕັ້ນຢູ່ຫັ້ນ ຜູ້ບ່າວເຂົາອຸ້ມໄປເລີຍເດ້ ເຈົ້າໄມ່ຢ້ານບໍ່? ອຸ້ມ ໄປອຸ້ມ ອຸ້ມຊື່ໆ ບໍ່ໄດ້ໄປນຳກັນ. ໄມ່ອຸ້ມເດີ ເຂົາລາກຂຶ້ນພຸ້ນແຫຼະ ດຶງເຂົ້າປ່າຕະພຶດຕະພຶດ. ເອີ ຂ້ອຍໄປໄດ້ນັ້ນ ໄປເບິ່ງ ໄປເບິ່ງເລື່ອງ ມັນເປັນເລີຍ. ຂ້ອຍເຫັນຜູ້ບ່າວອຸ້ມຜູ້ສາວ ນັ້ນ ແນວນັ້ນແລ້ວ ເລາະທາງ ສາມຄົນ ສີ່ຄົນ ນັ້ນ ກັນ ນັ້ນ ເບິ່ງໂທລະສັບ ນັ້ນເດ້ ໂທລະສັບໄອ້ມີເບິ່ງ ເບິ່ງໂທລະສັບຢູ່ທາງ ແມ່ນ ຜູ້ບ່າວອຸ້ມໄປເລີຍ ແມ່ນ ນັ້ນ ກອດອັນນີ້ ນັ້ນ ກອດໄປ ເອິກໄປເລີຍ ເອິກ ເພິ່ນຊິຢູ່ງ່ອນ ກອດງ່ອນເລີຍ ເລາະໄປເລາະມາ ນັ້ນ ເຫັນບໍ່? ຜູ້ສາວ ແບບຜູ້ສາວກໍງາມ ເພາະວ່າງາມໝົດ ນັ້ນ ກິນກໍໄດ້ກິນ ນີ້ເຫັນບໍ່? ແບບນັ້ນແລ້ວ ຢ້ານ ຄືມັກກັນ ຄືໄປນຳກັນ ເອົ້າ ມັນໄປເດ້ ຄູ່ມື້ນີ້ ແມ່ນຄືສັງຄົມແຕ່ກີ້ຊຸເຈົ້າໃດເດ້ ຄືຊຸເຈົ້ານີ້ ຄັນວ່າໄປຫຼິ້ນນຳກັນແມ່ນບໍ່? ພໍ່ແມ່ເຫັນແລ້ວຜິດຮີດຜິດຄອງ ໄໝກັນ ຄູ່ມື້ນີ້ມີແຕ່ເປັນແນວນັ້ນ ເດ້ ຂ້ອຍເວົ້ານະ ຍັງພໍ່ແມ່ຂ້ອຍບໍ່ເຫັນນີ້ ຍັງຂ້ອຍໄປນຳກັນກັບພໍ່ບ່າວ ຂ້ອຍກໍໄປ ຕອນເປັນສາວ ຂ້ອຍບໍ່ໄດ້ບອກພໍ່ແມ່ຂ້ອຍ ພໍ່ແມ່ຂ້ອຍບໍ່ໄດ້ເຫັນຂ້ອຍໄປບຸນ ໄປບຸນນ້ອງນີ້ແຫຼະ ຂ້ອຍໄປນ້ອງນີ້ ອ້າຍຂ້ອຍຫ່ວງເດ້ ຢ່າໄປນະ ອັນນີ້ພໍ່ແມ່ຫ່ວງກໍເປັນຍ້ອນແບບນັ້ນແຫຼະ ບາງທີໄປນຳຜູ້ບ່າວແມ່ນບໍ່? ໄປນຳຜູ້ບ່າວ ເຂົາອຸ້ມໄປ ໄປນອນຢູ່ເຮືອນຜູ້ບ່າວຫັ້ນແຫຼະ ກະຫັ້ນແຫຼະ ຈັ່ງວ່າ ລາງເທື່ອເຈົ້າໄປນອນເຮືອນຜູ້ບ່າວ ມີຮູ້ຈັກວ່າເຂົາຊິເຮັດເພິ່ນເລີຍເຊີ ໄປຢູ່ນຳກັນຊິເຊີໄດ້ ລູກເຈົ້າໄປເລີຍ ກະຫັ້ນແຫຼະ ຈັ່ງວ່າ ບາງທີ ລູກເຈົ້າໄປເລີຍ ຜູ້ຍິງກັບຜູ້ຊາຍມັນໄປນຳກັນ ເຈົ້າມັກຄືກັນວ່າ ເຈົ້າບໍ່ມັກກໍເຈົ້າເຊື່ອໄປ ພໍ່ແມ່ລູກເຕົ້າເປັນຫ່ວງ ແຕ່ຖ້າເບິ່ງນີ້ ເຈົ້າຊິເປັນຫ່ວງຜູ້ນີ້ຫັ້ນ ບຸນເພັງນີ້ ຖ້າລາວໃຫຍ່ນີ້ ລາວມີຟັງຄວາມເຈົ້າຫັ້ນ ບໍ່ຮູ້ແຫຼະ ແຕ່ຖ້າເບິ່ງໂລດ ກະຊິແບບນັ້ນແຫຼະ ພໍ່ແມ່ເປັນຫ່ວງ ໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວໄປນຳຜູ້ບ່າວ ຄົນເຮົາ ນອກຈາກວ່າເຈົ້າເບິ່ງໃຫ້ລາວກຸ້ມວ່າ ສອນໃຫ້ລາວດັງຟືນດັງໄຟ ໃຫ້ລາວໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ຈັ່ງຊີ້ນະ ເຂົາກໍຢູ່ໄດ້ແຫຼະ ສ່ວນຫຼາຍເຂົາມັກແບບຊັ້ນ ໄປຢູ່ດອກ ບຸນເພັງລາວດຸຢູ່ ລາວຮູ້ຈັກຫົດຜັກຫົດຫຍ້າ ແຕ່ທຳອິດນີ້ຂ້ອຍກໍໄປຄືກັນເດີ ຜູ້ບ່າວນີ້ ໄປ ເພາະວ່າອີ່ຫວັນນ້ອງເບັນພຸ້ນ ຄັນວ່າຜູ້ບ່າວອັນເວົ້າແລ້ວກຳໄປກຳມາກໍໄດ້ເນາະ ກຳໄປກຳມາກໍໄດ້ ຜູ້ບ່າວຫຼາຍສົມຄວນນະເຈົ້າກໍເນາະ ຂ້ອຍກໍຫຼາຍຄືກັນ ຢູ່ບ້ານສະລິ ຍອມແລ້ວຂ້ອຍ ຢູ່ບ້ານສະລິ ຢູ່ບ້ານເອື້ອຍຂ້ອຍ ຢູ່ບ້ານໃຕ້ພຸ້ນ ສາມຄົນ ສີ່ຄົນ ເພາະວ່າຂ້ອຍຢູ່ບ້ານໂນນແດງນີ້ ຂ້ອຍຫຼາຍເດ້ ຜູ້ບ່າວຂ້ອຍ ຄັນວ່າເລື່ອງຜູ້ບ່າວນີ້ຫຼາຍ ຂ້ອຍເລີຍລະອາຍເນາະ ຂ້ອຍບໍ່ມີຜູ້ສາວນີ້ ຫຼາຍເດ້ ຂ້ອຍໄປເດີ ບຸນເພັງ ເຈົ້າຟັງຊື່ໆເດີ ແມ່ນຊິເຮັດຄືລາວເດ້ ຜູ້ບ່າວຂ້ອຍໄປຮັບເອົາ ຕອນດອງຫັ້ນ ໄປຮັບເອົາຢູ່ເຮືອນຫັ້ນ ໄປນຳກັນ ເອື້ອຍນ້ອງຂ້ອຍຢູ່ນາພຸ້ນ ຂ້ອຍໄປ ຢ່າສົນໃຈ ຢ່າສົນໃຈ ຂ້ອຍໄປມ່ວນເດີ ໄປຜູ້ດຽວແລ້ວເນາະ ຟັງຊື່ໆເດີ ແມ່ນດີເດີ ອ້າວ ໄປເຮັດຫຍັງ? ນັ່ງລໍຢູ່ ເພິ່ນລະແມ່ມິກ ເພິ່ນລະແມ່ມິກ ໄປນຳພໍ່ບ່າວເລີຍ ພໍ່ບ່າວ ເອົ້າ ລູກເຈົ້າບໍ່ ເຈົ້າຫ່ວງຂ້ອຍ ບໍ່ແມ່ນລູກເຈົ້າ ລັກສະນະແບບເປັນຫ່ວງຫັ້ນແຫຼະເນາະ ຢ່າເປັນຫ່ວງ ຄົນລູກເຈົ້າ ເຈົ້າເປັນຫ່ວງ ນີ້ຂະໜົມມາເລີຍ ຂະໜົມມາ ຂະໜົມມາ ເງິນກໍບໍ່ມີ ບໍ່ໄດ້ຂາຍຮອດຂຽດຊັ້ນ ຂາຍໄດ້ຂາຍຂຽດຫຍັງວະເນາະ ວ່າຊິໄດ້ຊື້ກິນແດ່ ເອີຍ ພຸ້ນ ມາເລີຍຕະຫຼາດນ້ອຍ ມີເຮັດນີ້ ບໍ່ມີເງິນ ອ້າວ ບຸນເພັງຈະກິນຂະໜົມແລ້ວ ບາດນີ້ເຮັດຈັ່ງໃດ? ກໍສັ່ງກະມາ ແມ່ນ ຕະຫຼາດນ້ອຍກະມາແລ້ວ ບໍ່ ນ້ອງມາແລ້ວບໍ່? ມາບໍ່? ແມ່ນບໍ່ນະ? ແມ່ນລາວມີເພິ່ນມາຝາກໄປຈັກ ລາວຈັ່ງມາສາຍ ລໍລຸ້ນເບິ່ງນຳກັນເດີ ແຕ່ຍິ້ມເປີ້ເນາະ ຄັນມີຂອງຂວັນມາ ມີແນວຂວັນ ຂ້ອຍພາກວດເວີຍ ໄປຂາຍຂຽດ ບໍ່ ໄປເອົາໄວ້ນີ້ ເອົາໄວ້ນີ້ ຈັກໜ້ອຍເພິ່ນມາເດີ ອຸ້ຍ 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 ໂອ້ຍ ຢ່າເບິ່ງຂຽດເຈົ້ານະ ມັນສຸກແລ້ວບໍ່ແຫຼະ? ເອົາມາໃຫ້ເບິ່ງກ່ອນກໍບໍ່ໄດ້ບໍ່? ເອົາມາເບິ່ງຈັກມົກໜຶ່ງນີ້ນະ ເບິ່ງຊື່ໆນີ້ນະ ເຮັດຫຍັງບໍ່ໄດ້ສຸກເລີຍຊະ ບໍ່ສຸກກໍເອົາໄປໜຶ້ງຄືເກົ່າ ແກະເບິ່ງຊື່ໆວ່າໜ້າຕາຂຽດມັນເປັນຈັ່ງໃດ ນ້ອງມັນກໍມາ ຢ່າລືມສະຫວັດດີຄ່າບ່າວນົງເດີ ເຫັນບໍ່ FC ເຈົ້າຫຼາຍເດ້ FC ຄົນໄທເດ້ ນັ້ນ ຄືໄປໂຮງຮຽນແລ້ວບ່າວນົງຖາມນະ ເບິ່ງຫັ້ນ ໄປເບິ່ງກໍເດີ ບຸນມີເດີ ໂອ້ ຄັກເນາະ ໝົກໄວ້ຊີ້ເນາະ ກິນຢູ່ຂະໜົມນະ ເຂົາຂາຍໄດ້ເລີຍຂະໜົມນະ. ບຸນເພັງ ນີ້ຕະຫຼາດນ້ອຍມາແລ້ວຫະ ບອກແມ່ໄວ້ ແມ່ຈະກິນຂະໜົມວ່າຊິ ຢ້ານລາຕີ ໃສ່ແຫຼະ ເອົາແກະໃຫ້ເບິ່ງໜ້ອຍຕິ ບອກຕິບຸນເພັງ ແມ່ຈະກິນຂະໜົມອັນນີ້ ສີເຫຼືອຫຼື ເອົາໄປຊື້ກ່ອນ ໄປຊື້ກ່ອນ ບຸນເພັງ ຈັດໄປ ເອົາ ແມ່ເອົາເງິນ ໄປຊື້ເດ້ ໄປຊື້ ໄປຊື້ ເອົາ ແມ່ເອົາເງິນເດີແຫຼະ ຊິໄປ ເອົານີ້ ເດ້ ບ່າວນົງກໍຢູ່ຫັ້ນ ເອົາໄປຊື້ ເອົາເລີຍ ເຈົ້າຢາກກິນຫຍັງແຫຼະ ເຈົ້າຢາກກິນຫຍັງ ເພິ່ນຢູ່ຫະ ເຈົ້ານັ້ນເພິ່ນໄປເດ້ ໄປ ໄປ ຍັງບໍ່ໄດ້ສຸກນະ ເສຍແລ້ວ ເປັນຕາແຊບເນາະ ໝົກຂຽດ ໝົກຂຽດ ສາວລອຍໝົກຂຽດເດີພີ່ນ້ອງ. ເຊົາແລ້ວ ຍັງບໍ່ໄດ້ສຸກ ໂອເຄ ສາວລອຍ ມັດໄວ້ເລີຍກໍໄດ້ ເຈົ້າເອົາໃບອີ່ຫຍັງມາໝົກອັນນີ້ຫະ ຫອມເນາະ ໃບອີ່ຫຍັງເກາະ ໃບຈານນະ ແມ່ນ ຈັກໝົກແລ້ວເຈົ້າເຮັດນີ້ຫະ ໝົກດຽວ ໂອ້ ໝົກດຽວ ແລ້ວແມ່ເອົາເງິນເດີ ກໍວ່າບໍ່ຢາກກິນ ບໍ່ຢາກກິນຊ້ຳເພິ່ນວ່າ ໄປນະແມ່ບຸນເພັງ ເພິ່ນຖ້າຢູ່ເດ້ຫະ ພໍ່ລຸງເພິ່ນຖ້າຢູ່ຫະ ເອົາ ຊິຢ້ານອີ່ຫຍັງ ແມ່ກໍເອົາເງິນໃຫ້ເລີຍນີ້ ເຈົ້າບໍ່ຢາກ ມັນບໍ່ຢາກກິນນະ ບອກພໍ່ລຸງເພິ່ນແຫຼະ ຄັນມີເຍີະກໍເອົາເງິນນີ້ ເຈົ້າກໍບອກເພິ່ນແຫຼະ ເພິ່ນຖ້າເດ້ຫະ ເພິ່ນໄປແລ້ວເດ້ ຄັນມີເອົາຫັ້ນ ໄປໂລດວ່າຊັ້ນ ອ້າວ ເພິ່ນລະອຸດສ່າເຮົາມາຫາເນາະ ແມ່ເອົາເງິນເທີກໍມີເຍີະ ບັດມື້ເພິ່ນມີເຮົາມາລະບໍ່ໄດ້ກິນເດ້ບັດນີ້ ອອກມາພີ້ຕິ ຄັນມີເຍີະກະ ອ້າວ ອອກມາຫາບ່າວເລີຍນີ້ ເອົານີ້ ເອົາເຍີະຂະໜົມນີ້ ກໍຊິເອົາຂະໜົມນີ້ມາກິນນີ້ ມາຊື້ນຳບ່າວນີ້ມາ ເພິ່ນໄປແລ້ວເດ້ຫະ ພຸ້ນ ແນ່ ບັດເພິ່ນໄປ ໄປຊອກໂປ່ງເຢມເບິ່ງ ໂອ້ຍ ເພິ່ນເພັງນີ້ແນວເລີຍເດ້ ບ່າວນົງກໍຢູ່ຫັ້ນ ຊິອຸກຫຍັງເດ້ເນາະ ໄດ້ກິນຢູ່ນະ ສ່ຳຂະໜົມຫະ ຢາກກິນຫຍັງ ຢາກກິນນ້ຳປັ່ນບໍ່ ຫຼືຢາກກິນເຂົ້າປຽກ? ເຂົ້າປຽກເດ້ ບໍ່ຢາກບໍ່? ຢາກບໍ່ລະເຂົ້າປຽກ? ຊິຕົ້ມເຂົ້າໃສ່ໄຂ່ໃຫ້ກິນນີ້. ຊື້ຫຍັງ? ຈຸເຈົ້າແມ່ນໄດ້ ຢ່າໄປຊື້ຊ່ອຍຂ້ອຍເນາະ ໄປຊື້ຊ່ອຍຂ້ອຍແດ່. ເອົ້າ ບັດໄປຊື້ໃສ່ແມ່ມິວໄດ້ຈັ່ງໃດ? ບໍ່ໄດ້ຫຼາຍແຫຼະ ຂ້ອຍໄດ້ຄືກັນຫັ້ນແຫຼະ. ເອີຍ ບຸນເພັງ ເຈົ້າຄືໄມ່ໄປຊື້ຊ່ອຍອ້າຍແຫຼະ? ເຈົ້າກໍໄປກັບເອື້ອຍດຳຕິ. ບໍ່ມີລົດ ລົດກໍບໍ່ມີ ລົດກໍບໍ່ມີ ຍ່າງໄປ ຍ່າງໄປ ກໍໄປຊື້ຊ່ອຍອ້າຍແດ່ ອ້າຍກໍຂາຍເຄື່ອງຄືກັນ ແມ່ອ້າຍຂາຍຢູ່ນີ້. ນ້ອຍດຽວ ນ້ຳແຂງກໍໄດ້ນ້ອຍດຽວ ນ້ຳແຂງກໍໄດ້ນ້ອຍດຽວ. ຢູ່ໃສນ້ຳແຂງນ້ອຍດຽວ? ຢູ່ເຮືອນເຈົ້າ. ນ້ອຍດຽວແບບໃດ? ນ້ອຍດຽວ ນ້ຳແຂງໃສ ແມ່ນນ້ຳປັ່ນ. ນ້ຳແຂງກໍໃສໝົດ ວ່າ ນ້ຳແຂງໃສກໍຈັກພັນແຫຼະ ລາວຂາຍ 2000 ຈອກໜຶ່ງຫະ ຈະໄປຊື້ຢູ່ບຸນ 5000 ບໍ່ໄດ້ສ່ຳນັ້ນນະ. ໄມ່ໄດ້ມີໄດ້ 2000. ມີ ຢູ່ໃສເລີຍ? ມີ ເທົ່ານີ້ກໍມີ. ເທົ່າໃດ? ກິນແລ້ວເຂົ້າຫາບຸນເພັງ ກິນແລ້ວ ອາບນ້ຳມາສວຍງາມເດີບັດນີ້ເດີ FC ເພິ່ນຈະເບິ່ງອີ່ຫຍັງແກ່ຂີ້ດັງລ້ວນໆຢູ່ ບໍ່ ອາບຢູ່ນ້ຳນະ ເບິ່ງດູເລັບມັນຄືດຳແທ້ນະ. ອາບແລ້ວ ມື້ແລງອ້າຍຊິມາເດີ ເຮັດໂຕງາມໆເດີ. ໂດຍ ເຮັດຊິງາມໆນີ້ ເຫັນບໍ່ ງາມຄືແມ່ລອຍຫັ້ນເດີ. ໂດຍ ຈຶ່ງຊິໄດ້ມາຖ່າຍຄລິບແດ່ ຕອນແລງນະ. ໄປແຕ່ເຊົ້າເດີ. ແຕ່ເຊົ້າຫຍັງ ຕອນແລງກໍຕິ ຊື້ແມ່ວັນເພັງຢ້ານອີກ. ກິນກໍຢ້ານອີກ ແມ່ເອົາເງິນເນາະ. ບໍ່ຢາກກິນດອກ. ໂອ້ຍ ຄືໜ້າມອງແທ້ ຫຼານສາວນ້ອຍ. ເອົ້າ ສາວລອຍໄຫ້ແລ້ວບາດນີ້. ໂອ້ຍ ຊິໄຫ້ເພິ່ນ ສາວລອຍ ໄຫ້ໃຫ້ເພິ່ນເນາະ ສ່ຳນີ້ກໍຊິໄຫ້ເນາະ ບຸນເພັງ. ໄຫ້ແບບເລີຍ ຄັນແມ່ໄຫ້ນະ ຕອນພໍ່ກັບແມ່ຕີກັນ ແມ່ໄຫ້ນະເລີ. ເຮັດດູ ໄຫ້ຜູ້ດຽວນະ. ຕຸ້ມຜົມບໍ່? ຕຸ້ມຜົມຈິກຫົວບໍ່? ຕອນນັ້ນຟັງທູຂ້ອຍ ໄຫ້ ໄຫ້ບໍ່? ໄຫ້ໃສ່ເຈົ້າກໍໄດ້ ໄຫ້ນ້ຳຕາ ມັນອອກເອງນະ ເຫຼືອໃຈ. ເຫຼືອໃຈແລ້ວ ຜົວເວົ້ານີ້ເວົ້ານັ້ນ ເຈົ້າບໍ່ເຫຼືອໃຈ. ນັ້ນແຫຼະ. ໂອ້ຍ ກອດດັງເພິ່ນກໍຈະຮ້າຍຂ້ອຍຫຼາຍ ອ້າຍເອີຍ ວ່າຊີ້. ເອົາອີ່ຫຼີເດ້ ຄັນເຮົາເວົ້າແບບຊັ້ນນະ ແບບຜູ້ເຖົ້າໄດ້ເມຍນ້ອຍເນາະ ກໍໃຫ້ເມຍເອົາມົກເອົາໃຈ ບາດນີ້ນະ. ຫາຍາກເລີຍ ໝົດເຂດ ອັນຢູ່ໃນບ້ານນີ້ນະ ແມ່ນມີແຕ່ພໍ່ໃຫຍ່ເກິ່ງແຫຼະໄດ້ເມຍເດັກນ້ອຍ. ເອົາໃຫ້ ຢາກກິນນ້ຳຕິຫະ? ໂອ້ ຢາກກິນນ້ຳ ຢາກກິນນ້ຳ. ມັນໝົດແລ້ວນະ ມັນຊິລົງເລີຍຫວາ? ຮະ ໄປຊື້ນ້ຳປັ່ນໄປ. ເອົາເງິນນຳແມ່. ເຈົ້າຢ້ານແມ່ຮ້າຍເດ້ນີ້ ແມ່ນນະ? ເນາະ ໂອ້ຍ ຕົວບໍ່ຮູ້ບຸນມີ ບຸນມີ ຂ້ອຍຕົວບໍ່ຮູ້ບຸນມີເຈົ້າ. ເຊັດ ເຊັດ ບຸນມີກໍເຊັດ ຕົວບໍ່ຮູ້ບຸນມີເຈົ້າ ເຊັດ. ເປັນແລ້ວນະ ຄືຈັບຖົງຢາງມັນມາເບິ່ງຢູ່. ໜຶ່ງ ສອງ ສາມ ສີ່. ຢາກກິນຂະໜົມນະນີ້ຮະ. ຢາກກິນນ້ຳປັ່ນ. ຢາກກິນນ້ຳປັ່ນ. ແມ່ບໍ່ຮ້າຍບໍ່ ຄັນໄປຊື້ນ້ຳປັ່ນ? ບໍ່. ເງິນ 30 ພັນນີ້ແມ່ກໍຮ້າຍແລ້ວ. ບໍ່. 10 ພັນ. ສະແດງວ່າບໍ່ຕົ້ມນະເຂົ້ານະ. ບໍ່ຕົ້ມ. ມັນເຈັບທ້ອງ. ເພິ່ນຢ້ານລູກເພິ່ນເຈັບທ້ອງ ພໍ່ແມ່ພີ່ນ້ອງ. ບ່າວວ່າງກໍບໍ່ສາມາດນັ້ນໄດ້ເດ້ ລູກເພິ່ນເຈັບທ້ອງ ບ່າວວ່າງບໍ່ໄດ້ມາເບິ່ງນຳໄດ້ ພີ່ນ້ອງເອີຍ. ຢ້ານເປັນທໍລະມານເພິ່ນໄດ໋ນີ້. ເອົ້າ ວິດີໂອໜ້າພໍ້ກັນໃໝ່ ບຸນແພງ. ສະຫວັດດີຄ່ະປ້າລຸງ. ສະຫວັດດີຄ່ະ ປ້າລຸງ. ສະຫວັດດີຄ່ະປ້າລຸງ. ມາ ວ່າຢ່າງສວຍທຸກຄົນ. ຮະ ຊື້ ຈັກໜ້ອຍ ຈັກໜ້ອຍປ້າລັກມາ ປ້າລັກມາແລ້ວເຈົ້າກໍຂາຍໃຫ້ເພິ່ນ. ຊິປະມານ 40-50 ພຸ້ນ ມີຈັກອັນນີ້. ໄປ ໂອ້ຍ ໄປເສີຍແລ້ວບັດນີ້ ຄືພ້າວແທ້ອັນນີ້. ໂອ້ ເພງ ຮະ ເອົາແລ້ວໄປເສີຍອັນນີ້ນະ. ໂອ້ ໂອ້ຍ ເອົ້າ ເອົ້າ ແລ່ນເລີຍ. ເອົ້າ ເອົ້າ. ໄປເດີ ໄປເດີ ບ່າວນ້ອງ. ໄປເບິ່ງອັນບຸນເພັງຂາຍຂຽດ. ສະບາຍດີພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ໄດ້ຢູ່ແລ້ວ ນ້ອຍຕ້ອງແຕ່ງຢູ່. ນາງເກັມໃຫ້ອ້າຍເກິ່ງ. ຢ່າວ່າໄດ້ແກມເຫຼົ້າ. ຈັ່ງວ່າເພິ່ນຊິ ແລ້ວແຕ່ເພິ່ນເລີຍບໍ່? ເລີຍວ່າ ເອົ້າ ມັນບໍ່ແພງຫັ້ນນະ. ເຂົາຂາຍມັດເທົ່າໃດ? ມັດລະ 10 ພັນ. ເຂົາຂາຍເປັນຊຸດບໍ່? 25 ມັດ. ເຮົາກໍເອົາ ແລ້ວແຕ່ເຮົາຊິຢາກໄດ້. ໂອ້ ມັດເທົ່າໃດກໍ? 10 ພັນ. ມັດ 10 ພັນເນາະ. ຄັນເອົາມາຂາຍຊິໄດ້ກຳໄລຢູ່ບໍ່ເຂົາ? ຈັ່ງວ່າ ໜ້າຈະໄດ້ຢູ່ດອກ. ຢູ່ໃນຕະຫຼາດບໍ່? ແມ່ນ. ເພາະວ່າແມ່ຈະໄດ້ຢູ່ ກໍເລີຍເຮົາໄປຊິໄປເລາະຊື້. ໜຶ່ງ ສອງ ສາມ ສີ່ ສີ່ມັດ. ສີ່ມັດແປດອັນເນາະ. ແປດອັນ. ບໍ່ມີຫຍັງຫວາ? ອັນນີ້ໄປຕ້ອນເນາະ. ເອົາຖືກໆ ນັ້ນແຫຼະ. ເບິ່ງກ່ອນພໍ່ແມ່ພີ່ນ້ອງ ບາງທີກໍຊິໄດ້ໄປນຳກັນ. ດຽວເຮົາໄປເມືອງຊົນ ໄປເອົາເຄື່ອງຢູ່ພຸ້ນນີ້ກ່ອນເດ້. ໂອ້ ໄປເອົາຕອນແລງວານນີ້ແຫຼະ ເຂົາຍັງບໍ່ທັນມາ. ເຄື່ອງນະ? ແມ່ນ. ແມ່ນແຫຼະ. ຄັນມາແຕ່ໄກ ມັນມາແຕ່ວຽງບໍ່? ແມ່ນ. ໂອ້ ມາແຕ່ວຽງ. ແຕ່ມື້ນີ້ເນາະ. ສອງຄືນສາມມື້. ສອງຄືນສາມມື້ເນາະ ກໍຄືມື້ນີ້ກໍຊິເປັນຕອນແລງພຸ້ນຈ້ະ. ແມ່ນ. ຕອນແລງຕອນບ່າຍ. ສອງໂມງ. ໄປຂາຍຂຽດບໍ່ນະ? ແມ່ນ ໄປເບິ່ງເພິ່ນກ່ອນ. ໄປເບິ່ງເພິ່ນກັນນະ. ໄດ້ເງິນຫຼາຍບໍ່ ຈັກ ຈັກຊິໄດ້ຈັກພັນແລ້ວຫະ. ປາໂທ້ ເບິ່ງດູທຸກຄົນ ແລ່ນໄປກ່ອນແລ້ວນະ ທີໜຶ່ງຫັ້ນນະ. ເພິ່ນໄດ້ຂາຍຂຽດໃຫ້ແມ່ປ້າ. ປາຕິໂທ້ ໄດ້ຈັກສິບເດ້ບຸນເພັງນີ້ເດ້. ບຸນເພັງໄດ້ຈັກສິບເດ້ບຸນເພັງ. ຂາຍຂຽດໃຫ້ແມ່ປ້ານີ້ໄດ້ຈັກພັນເດ້? ນີ້ ໄມ່ມີໄດ້ປະ? ນ້ອງດຳ ໄດ້ເພິ່ນລະມາຂາຍເຈົ້າຫະ? ບໍ່ ຂາຍໃຫ້. ຕິດອັນເງິນກໍຍັງບໍ່ພໍໄດ້ ຍັງ 200 ໄດ້ເຈົ້າ. ແລ້ວບາດນີ້ໄດ້ຈັກພັນເດ້ຫັ້ນເດ້? 20,000. ນີ້ ອາເພິ່ງ ອາເພິ່ງ ຄັບ ມີປັນເຮີອ້າຍດຳແດ່ບໍ່? ອ້າຍດຳຂາຍເຮີນະ. ບຸນເພັງ ປັນໃຫ້ອ້າຍດຳແດ່ຕິ. ນີ້ ອ້າຍດຳຂາຍ ມີປັນໃຫ້ລາວ. ເບິ່ງ ເຂົ້າມາຫຼິ້ນຢູ່ເຮືອນພໍ່ຊ່າງເພິ່ນນີ້ກ່ອນໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ເນາະ ກ່ຽວເຂົ້າກ່ຽວນ້ຳແລ້ວບໍ່? ຍັງ. ເປັນເພິ່ນນະ. ແມ່ນຕາໄປເບິ່ງໝໍລຳເລີງນີ້ຈັກ. ສຸເຈົ້າຊິເຮັດເພື່ອນີ້ຮະ? ຜູກແຂນ. ອໍ ຜູກແຂນປີໃໝ່ນີ້. ເພິ່ນຊິຜູກແຂນປີໃໝ່. ເພິ່ນກຳລັງຊິຫຍິບຜ້າຂົງຜ້າຂວັນນີ້ແຫຼະ ພໍ່ແມ່ພີ່ນ້ອງ. ໃຜຢູ່ດອກເພິ່ນຫຍິບເປັນ. ພໍໄດ້ສອນນ້ອງດຳເຮັດເນາະ. ນ້ອງດຳເປັນຢູ່ບໍ່ແຫຼະ? ມີແຕ່ແມ່ຫຍິບນັ້ນນີ້ເນາະ. ແມ່ກໍເຮັດໄປໂລດ ບໍ່ເປັນຄືກັນ. ສ່ຳນີ້ແຫຼະ ພໍໄດ້ໃຊ້ເຮົາເອງ. ພໍໄດ້ມີຜ້າຂົງຜ້າຂວັນ. ແຕ່ວ່າເຂົ້າສູ່ເຈົ້າຄືຊິສຸກແລ້ວບໍ່? ເລີ່ມແລ້ວ. ເຂົ້າໜ້າແຊງ ພໍ່ແມ່ພີ່ນ້ອງ ເຂົ້າໜ້າປາງນັ້ນແຫຼະ. ເອົາ ສ່ຳນີ້ແຫຼະທຸກຄົນເນາະ ມາແວ່ຫາເພິ່ນ. ໄປ ດຽວເຮົາກໍຊິກັບເມືອກ່ອນທຸກຄົນເອີຍເນາະ. ກໍຊິເຮົາໄປໃນເມືອງພຸ້ນກ່ອນ ໄປອັນນັ້ນແດ່ ໄປເອົາເຄື່ອງ ສັ່ງເຄື່ອງລົດມາເນາະ. ລົດເພ ແລ້ວກໍສັ່ງເຄື່ອງລົດມາ ສັ່ງມາແຕ່ປະເທດໄທພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກໍເພີ່ມມາຮອດລາວ ມັນກໍຫຼາຍມື້ຫຼາຍວັນນະນະ. ດຽວບາງຊິກັບກ່ອນເດີພີ່ນ້ອງເດີ ກໍໄປຕິດຕາມຊ່ອງຢູທູບບ່າວໜົງຫັ້ນແຫຼະ ເພິ່ນກຳລັງ ເຮົາໄປຫານາງລອຍ.